ເນາະ ທີ່ນອນ. ຂໍໂທດຫຼາຍໆເດີ ບ່າວຕູນຢຽບເລີຍ ຄິດວ່າແບບຖິ້ມລະ. ເຮົາຖິ້ມແລ້ວ ເຮົາຖິ້ມແລ້ວ. ໄປວຽກນ້ອງເດີມເປັນປະຈຳ ພີ່ນ້ອງເອີຍ. ມາຍາມໃດກໍເຫັນແຕ່ນ້ອງຊິມ ໄປຊ່ອຍເຮັດວຽກນ້ອງເດີມ. ເກືອບວ່າແບບ ເກືອບວ່າທຸກ ເພິ່ນຊິໄປ ຍ້ອນບໍ່ມີເງິນມາເປັນຊິໄປ. ໂດຍ. ບໍ່ມີເງິນມາເປັນຊິໄປ ພີ່ນ້ອງເອີຍ. ທຸກຄົນເອີຍ ຕອນນີ້ບ່າວຕູນກໍຢູ່ທາງຫຼັງບ້ານ ກໍຢູ່ບ້ານນ້ອງເດີມຫັ້ນນະເນາະ ຢູ່ທາງຫຼັງບ້ານ. ມັນຮ້ອນຫຼາຍພີ່ນ້ອງເອີຍເນາະ ກະວ່າຊິເຂົ້າໄປຫານ້ອງຊິມ ໝູ່ຂອງນ້ອງເດີມພີ່ນ້ອງເອີຍ. ເພາະວ່າມື້ວານນີ້ກະ ອ້າຍບ່າວລີເພິ່ນໄດ້ຊື້ຜັກກາດຈາດ ແລ້ວກະໄປກັບທີມງານນັ້ນແຫຼະ ແຕ່ວ່າອ້າຍບ່າວລີເປັນຄົນຊື້ ກະມີຜູ້ໃຫຍ່ໃຈບຸນເພິ່ນຊ່ອຍວ່າຊັ້ນຊະເນາະ. ເອົ້າ ກ່ອນຊິເຂົ້າໄປຫາກະທັກທາຍສະຫວັດດີ ແລ້ວກະສະບາຍດີເນາະທຸກຄົນ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເອີຍ. ກະຍິນດີຕ້ອນຮັບຊ່ອງອາຕູນ Channel ເນາະ. ມື້ນີ້ກະບ່າວຕູນກະຊິໄປເບິ່ງ ຊິໄປອັບເດດເບິ່ງວ່າເຮືອນນ້ອງຊິມມັນແລ້ວມັນນ້ອຍຫຼາຍສ່ຳໃດແລ້ວ ແລະ ເພິ່ນໄດ້ເຮັດແລ້ວຫຼືຍັງຫັ້ນນະ. ເພາະວ່າມື້ວານນີ້ບ່າວລີເພິ່ນກະໄດ້ຊື້ ແລ້ວກະທີມງານເຮົາມາສົ່ງຮອດໜ້າເຮືອນພີ່ນ້ອງເອີຍ. ໂອເຄ ໄປ ໄປ. ກະບ່າວຕູນກະມາກັບບ່າວເຈັບ ກະຢູ່ຫຼັງບ້ານນີ້. ທັກທາຍສະບາຍດີແດ່ບ່າວເຈັບ ສະບາຍດີ. ໂອ້ຍ ສະບາຍດີເດີ. ໂດຍ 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 ເອົາ ໄປ ໄປຫານ້ອງຊິມຢູ່ພຸ້ນພີ່ນ້ອງ ກະຢູ່ເຮືອນລາວພີ່ນ້ອງເອີຍ. ໄປ ໄປ. ໂອ້ຍ ກະທີມງານເຮົາກະຢູ່ນີ້. ເອົາ ສະບາຍດີເດີບ່າວລີ ສະບາຍດີ. ໂດຍ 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 ສະບາຍດີ ສະບາຍດີ. ໂອ້ ງາມເນາະບັດນີ້ເນາະ. ງາມ ງາມ ຄົນຫຼໍ່ເຮົານີ້. ແມ່ນ ເຮືອນອ້າຍຄົນຫຼໍ່ພີ່ນ້ອງເອີຍ ວ່າມາແລ້ວຢາກຫົວເນາະ. ເບິ່ງ ຊິຖ່າຍເບິ່ງຮອບໆເນາະ ເປັນຈັ່ງໃດ. ໂດຍ. ບັດນີ້ກະບໍ່ໄດ້ເຫັນແລ້ວບັດນີ້. ຕອນແລກນີ້ຢືນຈັ່ງຊີ້ເຫັນເລີຍ ເຮັດກິນເຮັດຢາກຢູ່ໃນຫັ້ນ. ໂອ້ ຄັກໆໆ ບັດນີ້. ໂອ້ ດີໃຈ ດີໃຈ. ນີ້ຄືເຮືອນນ້ອງຊິມພີ່ນ້ອງເອີຍ ທີ່ບ່າວຕູນກະ ແມ່ນບໍ່ທີ່ນອນນີ້? ແມ່ນ. ເອົ້າ ເຮົາຢຽບເລີຍເດ້ເມື່ອກີ້. ເລີຍ ມັນບໍ່ໄຫວແລ້ວຕິ. ໂອ້ ເນາະ ທີ່ນອນ. ຂໍໂທດຫຼາຍໆເດີ ບ່າວຕູນຢຽບເລີຍ ຄິດວ່າແບບຖິ້ມລະ. ເຮົາຖິ້ມແລ້ວ ເຮົາຖິ້ມແລ້ວ. ໂອ້ ງາມເນາະ ບ່າວຕູນເນາະ. ແມ່ນໆ ງາມແລ້ວບັດນີ້. ໂອ້ ຄັກໆໆໆ ເຂົ້າທ່າແລ້ວ ເຂົ້າທ່າແລ້ວ. ຍັງແຜ່ນໜຶ່ງຈຶ່ງພໍດີ ເພິ່ນວ່າ. ເອົາ ແຕ່ວ່າຊິເຂົ້າໄປຖາມເພິ່ນຊັ້ນນະ. ອໍ ເນາະ ເອົາ ເບິ່ງ ເບິ່ງ ຊິເຂົ້າໄປຫານ້ອງຊິມກັບອ້າຍຄົນຫຼໍ່ພີ່ນ້ອງເອີຍ. ຄົນຫຼໍ່. ໄປຫານ້ອງຊິມກັບອ້າຍຄົນຫຼໍ່ພີ່ນ້ອງ. ເອົາ ທີ່ຫຍັງກໍທີ່ເຂົາເຈົ້າຫຼິ້ນກັນນະ ຄົນທີ່ຫຼໍ່ຂະໜາດນີ້. ໂອ້ຍ ໃຈເຢັນ. ເນາະ ເອົາ ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີ ສະບາຍດີ. ຂໍອະນຸຍາດໃສ່ໄມເດີ ບໍ່ໄດ້ຍິນປານໃດ. ໄປສະໄປ ໃຫ້ນ້ອງຊິມເນາະ ແປັບ ໄດ້ຢູ່ບໍ່? ລຽບ ໄດ້ ໄດ້ຢູ່ ໄດ້ຢູ່ ອ້າຍ ນ້ອງຈັບກໍໄດ້ ຊິນັ່ງນີ້ແຫຼະ ຊິຖາມເລີຍ. ເນາະ ຫາພີ່ນ້ອງມາເຮັດບໍ່ນີ້? ໂດຍ. ອໍ ມີແຕ່ສາມຄົນ. ເຮົາ ທີມງານເຮົາລະຄິດວ່າຍັງບໍ່ທັນໄດ້ເຮັດເນາະ ມາປຸບເຮັດປັບກະທັນຫັນເລີຍເນາະ ແບບວ່ອງໄວທັນໃຈເລີຍເນາະ. ໂດຍ ແມ່ນບໍ່? ແມ່ນ. ນີ້ ໂອ້ ເນາະ ຈະໄດ້ດີໃຈບໍ່ ໄດ້ ດີໃຈ ດີໃຈຫຼາຍ. ອໍ ເນາະ ກໍດີໃຈ ໃຜລະຊິບໍ່ດີໃຈເນາະ ໄດ້ ໂອ້ ຄັກແລ້ວນີ້ ໄດ້ໄປກະຈາດໃໝ່ກໍດີໃຈແລ້ວເນາະ ບໍ່ຄືແຕ່ກີ້ນີ້ ແນມມາແຕ່ຫັ້ນໄດ້ເຫັນເລີຍເນາະ. ໂດຍ. ຄົບແລ້ວບໍ່ນີ້? ບໍ່ຮູ້ ຈັກຄົບຈັກບໍ່ ຍັງເບິ່ງນີ້. ໂອ້ ຍັງບໍ່ໄດ້ ຍັງຈັກກໍທີ່ຍັງບໍ່ທັນໄດ້ໃສ່ນີ້? ຍັງກໍດຽວ. ຍັງກໍດຽວ. ໂດຍ. ອໍ ເນາະ ຍັງກໍດຽວ ອີກກໍໜຶ່ງໜ້າຈະຄົບຢູ່ ຄິດວ່າເນາະ. ບໍ່ພໍເລີຍ. ຈະໄດ້ ຊິຖາມຄວາມຮູ້ສຶກ ອັນນີ້ຜົວເນາະ. ເອົາ ຍັງບໍ່ເຄີຍເຂົ້າກ້ອງເຮົາຈັກເທື່ອ ແນະນຳຊື່ເດ້ ຂໍໃຫ້ເຂົ້າໃກ້ເດີ. ທັກທາຍສະບາຍດີກ້ອງແປັບໜຶ່ງ. ສະບາຍດີ. ສະບາຍດີ. ເອົາ ເຮົາຊື່ຈັ່ງໃດແດ່? ຊື່ເຢດ. ຊື່ເຢດ. ໂດຍ. ໂທລະສັບບ່າວຕູນບໍ່ຄ່ອຍໄດ້ຍິນສຽງເດີເນາະ. ເວົ້າກະ ຄັນແບບ ຄັນອ້າຍເວົ້າກະເວົ້າແຮງໆແດ່ເດີ ໂດຍ ຂ້ອຍບໍ່ໄດ້ຍິນຫັ້ນນະ. ເອົາ ຟຸກ ຄືວ່າເຫັນລູກມື້ນັ້ນ ວ່າເຫັນລູກສອງສາມຄົນຢູ່ ຢູ່ຕາລາງເຂົາ ຢູ່ກະລະ ແມ່ນລະ ມີແຕ່ພະເອກນີ້ເນາະ ລູກອ້າຍຄົນຫຼໍ່ ພີ່ນ້ອງເອີຍ ນະ. ຄືມາຢາມເບິ່ງເຮືອນນ້ອງເດີ ນ້ອງຊິມເນາະ ຜູ້ທີ່ເຄີຍມາຊ່ອຍວຽກນ້ອງເດີມເປັນປະຈຳ ພີ່ນ້ອງເອີຍ. ມາຍາມໃດກໍເຫັນແຕ່ນ້ອງຊິມໄປຊ່ອຍເຮັດວຽກນ້ອງເດີມ ເກືອບວ່າແບບ ເກືອບວ່າທຸກເທື່ອນະ ທຸກເທື່ອທີ່ມາຄືເຫັນນ້ອງຊິມຊ່ອຍຢູ່ຫັ້ນ ນັບແຕ່ ໄປຊ່ອຍແບບ ເພິ່ນບໍ່ມີຄົນຊ່ອຍ ດຽວເພິ່ນກໍບໍ່ໄຫວ ແບບເຮົາມີນ້ຳໃຈໄປຊ່ອຍລາວ. ອໍ ເນາະ ຄືແບບລາວບໍ່ໄດ້ຫາໄປຊ່ອຍ ແຕ່ວ່າຢາກໄປຊ່ອຍເອງເລີຍ ໂດຍ ແບບຍາມວ່າງຈັ່ງຊີ້ກໍຢາກ ໂດຍ ໄປຊ່ອຍກໍໄປຊ່ອຍເລີຍຊີ້ເນາະ. ແມ່ນໆ ເນາະ ກໍຄືເຫັນຕະຫຼອດນ້ອງຊິມໄປຊ່ອຍວຽກນ້ອງເດີມ ບໍ່ວ່າແຕ່ເຮັດກິນເນາະ ໂດຍ ເຮັດກິນໃຫ້ສ້າງບໍ່ຈັ່ງຊີ້ ເຮັດອັນໃດທີ່ແບບນ້ອງເດີມເຮັດບໍ່ທັນ ໂດຍ ກໍນ້ອງຊິມເປັນຄົນຊ່ອຍເນາະ ພີ່ນ້ອງເນາະ. ກໍຄືກໍເປັນຄົນມີນ້ຳໃຈ ພີ່ນ້ອງເອີຍ ກໍຊ່ວຍເຫຼືອເຜື່ອແຜ່ເນາະ ເພາະວ່າຢູ່ເຮືອນໃກ້ຊິດມິດໃກ້ຄຽງ ໝູ່ເອີ້ນເນາະ. ກະເປັນພີ່ນ້ອງກັນບໍ່ກັບນ້ອງເດີມ? ໂດຍ ເປັນພີ່ນ້ອງເນາະ ໂດຍ ເປັນພີ່ນ້ອງກໍແມ່ນເນາະ ກະເປັນໝູ່ຫຼິ້ນນຳກັນແມ່ນເນາະ ໂດຍ ເຫັນວ່າຢູ່ນຳກັນຕະຫຼອດຊີ້ນະ. ອັນນີ້ມື້ເຊົ້າເນາະ ເລີ່ມເຮັດມື້ເຊົ້ານີ້ແມ່ນບໍ່? ໂດຍ ນີ້ ພີ່ນ້ອງເອີຍ ນີ້ ເລີ່ມເຮັດມື້ເຊົ້ານີ້ ຫາພີ່ນ້ອງມາເຮັດເນາະ ໂດຍ ມີແຕ່ອ້າຍເພິ່ນແຫຼະໄປຊ່ອຍຜູ້ດຽວກັບລູກລະ ຢູ່ນີ້ບໍ່? ໂດຍ ອ້າຍຄົນໃດ? ອັນນັ້ນນະ ເມຍ ຜົວນາງອາຮອດ ອ້າຍຂ້ອຍໝໍແຫຼມ ອ້າຍໝໍແຫຼມ ໂດຍ ຄົນໃດ? ຜູ້ນອນຫັ້ນບໍ່? ໂດຍ ໂດຍ ພຸ້ນ ເບື້ອງພຸ້ນ ອໍ ຜູ້ນຸ່ງເສື້ອເບື້ອງນັ້ນ ໂດຍ ເນາະ ເອົາໆໆ ນັ້ນແຫຼະ ອ້າຍຄິງໆ ວ່າຫັ້ນ ໂດຍ ກໍບໍ່ແມ່ນວ່າເບິດບ້ານມາເຮັດເນາະ ບໍ່ ມີແຕ່ສອງຄົນນີ້ເຮັດ ໂດຍ ແບບເຂົາກໍຄາວຽກງານ ຕະປອກຕະປູນີ້ຄົບແລ້ວບໍ່? ຄົບ ເນາະ ເຫັນວ່າບໍ່ຄົບກໍບ່າວຕູນຊິເອົາໃຫ້ ກໍບ່າວຕູນກໍບໍ່ມີຄືກັນ ແຕ່ວ່າຄັນຄົບແລ້ວກໍປະຢັດງົບ ເອົາໄວ້ຕົວໃດແບບບໍ່ມີແທ້ໆ ແຕ່ຖ້າບ່າວຕູນຊື້ໃຫ້ໄດ້ກໍຊິຊື້ໃຫ້ພີ່ນ້ອງເນາະ. ເອົ້າ ເຄື່ອງຂອງໄດ້ໄປໃສເບິດລະ? ນີ້ເອົາໄວ້ຢູ່ນີ້ ເອົາໄວ້ຢູ່ລຸ່ມຫັ້ນ ໂດຍ ອັນນີ້ກໍແມ່ນບໍ່ນີ້? ແມ່ນ ບັດນີ້ກໍລົມພັດອີ່ຫຍັງກໍສະບາຍແລ້ວເນາະ. ຄົນເອີຍ ກະບ່າວຕູນກະຖ່າຍ 5 ນາທີພັກກ້ອງພີ່ນ້ອງເອີຍ ມັນຮ້ອນແຮງພີ່ນ້ອງ ແລ້ວກະມັນດັບໂທລະສັບບ່າວຕູນ. ແນວນີ້ແຫຼະ ບ່າວຕູນຈຶ່ງເອົາໂທລະສັບອ້າຍນົງມາຖ່າຍ ໂທລະສັບອ້າຍບ່າວອານົງມາຖ່າຍຕະຫຼອດພີ່ນ້ອງເອີຍ. ມັນດັບ ສ່ຳຊາຊິໄດ້ຄລິບໜຶ່ງ ຫຼື ສອງຄລິບໃນມື້ໜຶ່ງແນ່ ໃຊ້ເວລາພີ່ນ້ອງເອີຍ. ດັບ ຕອນຖ່າຍດັບ ກະພໍວ່າອີກ ກະພໍໄດ້ພັກຜ່ອນ ແຕ່ບັດຖ່າຍແລ້ວ ຕັດຕໍ່ແລ້ວ ລົງຄລິບ ລົງຄລິບ ລົງມື້ນີ້ແລ້ວມື້ອື່ນ ໂຕນີ້ນີ້. ພີ່ນ້ອງເອີຍ ກໍບໍ່ວ່າກັນພີ່ນ້ອງ ໄວ້ມີເງິນແລ້ວຊິຊື້ໜ່ວຍໃໝ່ພີ່ນ້ອງເນາະ. ກິນເຂົ້າທ່ຽງແລ້ວບໍ່ນີ້? ກິນ ກິນແລ້ວເນາະ. ໄດ້ຫຍັງກິນ? ຕຳບັກຫຸ່ງ. ໂອ້ ຕຳບັກຫຸ່ງ ເຮັດກິນຢູ່ນີ້ເລີຍບໍ່? ໂດຍ. ນີ້ພີ່ນ້ອງເອີຍເນາະ. ຮູ້ສຶກຈັ່ງໃດແດ່ ມື້ວານນີ້ມີຜູ້ໃຫຍ່ໃຈດີເພິ່ນມາຊ່ອຍເຮົາ? ດີໃຈຫຼາຍ. ຊ່ອຍເຫຼືອ. ດີໃຈ. ດີໃຈເນາະ. ໂດຍ. ກໍຂໍຂອບໃຈທີ່ຜູ້ໃຫຍ່ໃຈບຸນມາຊ່ອຍເຫຼືອ. ເຄີຍຄິດຢູ່ບໍ່ເພິ່ນຊິເຫັນອົກເຫັນໃຈເຮົານີ້ ເຄີຍຄິດຢູ່ບໍ່? ເຄີຍ. ເຄີຍຄິດບໍ່? ໂດຍ. ແບບຕ້ອງຄິດວ່າເຂົາຕ້ອງເຫັນໃຈບໍ່ ຫຼືແນວໃດ ຫຼືວ່າແບບ ຫຼືວ່າບໍ່ຄິດດອກວ່າມີໃຜຊິມາເຫັນອົກເຫັນໃຈເຮົາຫັ້ນນະ ແນວໃດ ແບບຄິດແນວໃດ? ຄິດແບບເຂົາເຫັນອົກເຫັນໃຈເຮົາ. ເນາະ ເພາະວ່າເຮົາຈົນອີ່ຫຼີເນາະ. ໂດຍ. ເຂົາຄິດອີ່ຕົນ. ອີ່ຕົນ ຢາກຮູ້ເນາະ ເພາະວ່າ FC ຫຼາຍຄົນ ສ່ວນຫຼາຍເພິ່ນຖາມວ່າ ເປັນຫຍັງ ຄືໃນຄລິບບ່າວຕູນຄລິບໜຶ່ງມີຢູ່ FC ຖາມໃນຄອມເມັນວ່າ ເປັນຫຍັງຄອບຄົວກະ ຜົວກະມີຢູ່ ເມຍກະມີຢູ່ ຄືຄອບຄົວສົມບູນຫັ້ນນະ ແຕ່ວ່າຍັງຈົນຊີ້ນະ ຂໍໂທດເດີທີ່ເວົ້າ. ໂດຍ. ທີ່ຍັງຈົນ ຍັງບໍ່ມີຫຍັງຫັ້ນນະ ມັນເກີດຈາກຍ້ອນຫຍັງ? ຍ້ອນເຮົາບໍ່ໄດ້ເຮັດວຽກບໍ່ ຫຼືວ່າຍ້ອນເຮົາບໍ່ມີດິນດອນຕອນຫຍ້າ? ບໍ່ມີດິນ ບໍ່ມີດິນ ບໍ່ມີດິນຊິປູກສ້າງ ໂດຍ ບໍ່ມີດິນຊິປູກສ້າງ. ໂດຍ. ແລ້ວມີ FC ເພິ່ນວ່າ ຄັນບໍ່ມີດິນປູກສ້າງ ເປັນຫຍັງຜົວຄືບໍ່ໄປຊອກເຮັດວຽກ ປະເມຍລ້ຽງລູກຢູ່ບ້ານກໍໄດ້ ແລະ ຜົວໄປເຮັດວຽກຢູ່ນອກ ແລ້ວກໍຄອຍສົ່ງເງິນໃຫ້ເມຍໃຫ້ລູກ. ໂຕນີ້ຢາກຖາມຜົວເນາະ ເອົາຈັບເບິ່ງ ໄມ້ ບໍ່ໃຫ້ ເອົາໄມ້ໃຫ້ຜົວຈັບກ່ອນ ຈັບຊື່ໆກໍໄດ້. ເອີ ຕັ້ງໄວ້ຈັ່ງນີ້ ຕັ້ງໄວ້ຈັ່ງຊີ້ກໍໄດ້. ເອີ ເດີ ຂໍໂທດເດີ ບາງເທື່ອວ່າຄຳຖາມອາດຈະແຮງແດ່ເນາະ. ໂດຍ ແຕ່ວ່າກໍຊິຖາມເພື່ອ FC ເພາະວ່າ FC ເພິ່ນຝາກຖາມໃນຄອມເມັນຫຼາຍໆ ເພິ່ນຝາກຖາມໃນຄອມເມັນນະນະ ແບບເປັນຫຍັງ ຫຼືວ່າເຈົ້າມີສາເຫດອັນໃດບໍ່ ແບບຈຶ່ງບໍ່ໄດ້ໄປເຮັດວຽກຢູ່ນອກ ເຈັບເປັນບໍ່ ຫຼືແບບຄ່ານັ້ນຄ່ານີ້ ເປັນຫ່ວງລູກເມຍບໍ່ ຈຶ່ງບໍ່ໄປ ຫຼືຂີ້ຄ້ານຈຶ່ງບໍ່ໄປ. ພີ່ນ້ອງເອີຍ ຄືເກົ່າອີກແລ້ວພີ່ນ້ອງ. ເມື່ອກີ້ນີ້ວ່າຊິຖາມທາງອ້າຍບ່າວນີ້ເນາະ ກະມັນຮ້ອນອີກແລ້ວພີ່ນ້ອງ ຮ້ອນຄືເກົ່າສຳລັບບ່າວຕູນ ກໍເລີຍແລ່ນໄປເຮືອນພຸ້ນພີ່ນ້ອງ. ເຮືອນພຸ້ນມີຕູ້ເຢັນພີ່ນ້ອງ ແລ່ນໄປເຮືອນພຸ້ນ ໄປແຊ່ຕູ້ເຢັນປະມານ 1 ນາທີເນາະ ສ່ຳສາຈະໄດ້ຖ່າຍອີກຄລິບເນາະ. ເອົ້າ ເມື່ອກີ້ນີ້ຖາມຮອດໃສແລ້ວເມື່ອກີ້ນີ້? ຈື່ບໍ່? ບໍ່ຈື່. ວຽກ ຖາມເລື່ອງວຽກເນາະ. ໂດຍ ເລື່ອງແບບວ່າ ຍ້ອນບໍ່ມີວຽກ ຍ້ອນບໍ່ມີດິນ ຫຼືຍ້ອນຂີ້ຄ້ານ ຫຼືຍ້ອນແນວໃດ ຈຶ່ງແບບວ່າເຮົາຈົນ ເຮົາທຸກ ເຮົາຍາກຊີ້ນະ. ຍ້ອນບໍ່ມີດິນ. ຍ້ອນບໍ່ມີດິນເນາະ. ໂດຍ. ແລ້ວເປັນຄຳຖາມໜຶ່ງອີກທີ່ FC ເຄີຍຖາມໃນຄອມເມັນ ເພິ່ນວ່າ ຮູ້ແລ້ວວ່າບໍ່ມີດິນ ເປັນຫຍັງຄືບໍ່ອອກໄປຫາງານທຳຢູ່ນອກ ຢູ່ແຖວໃນເມືອງ ເພື່ອໄດ້ເງິນແລະສົ່ງໃຫ້ລູກໃຫ້ເຕົ້າໃຫ້ເມຍ? ເປັນຫຍັງໂຕນີ້ ເປັນຫຍັງບໍ່ໄປຫາ ຫຼືວ່າມີເຫດຜົນອັນໃດຈຶ່ງບໍ່ໄປ? ຍ້ອນເຈັບເປັນບໍ່ ຫຼືວ່າຍ້ອນແບບວ່າ ຍ້ອນຫຍັງ? ຍ້ອນບໍ່ມີເງິນ ບໍ່ເປັນຊິໄປ. ຍ້ອນບໍ່ມີເງິນບໍ່ເປັນຊິໄປ. ໂດຍ. ອໍ ບໍ່ມີເງິນບໍ່ເປັນຊິໄປ ພີ່ນ້ອງເອີຍ. ເນາະໆ ບໍ່ມີເງິນ ຄືບໍ່ມີເງິນຊິຈ້າງລົດແຕ່ນີ້ໄປຊອກວຽກບໍ່? ໂດຍ. ຄັນບ່າວຕູນໃຫ້ສ່ຳຄ່ານ້ຳມັນລົດນີ້ຊິໄປບໍ່? ໄປຊອກວຽກ. ໄປ. ໄປເນາະ. ໂດຍ. ໄປຊອກວຽກເຮັດໄດ໋ ເນາະ. ເຈົ້າ ຫຼືວ່າຊັ້ນຊິ ເຈົ້າຊິເອົາເງິນຂອງບ່າວຕູນ ແລ້ວຈ້າງລົດ ແລ້ວກະຊອກວຽກ ຫຼືຊິໃຫ້ບ່າວຕູນຊອກໃຫ້ແຖວໃນເມືອງໃກ້ໆນີ້? ແນວນັ້ນກໍໄດ້. ໃຫ້ບ່າວຕູນຊອກເນາະ. ໂດຍ. ໂດຍ. ຊິຖາມທາງຜົວ ທາງອ້າຍບ່າວກ່ອນວ່າ ຊິໃຫ້ບ່າວຕູນຊອກໃຫ້ ຫຼືຊິເອົາເງິນຈ້າງລົດໄປຊອກເອງ? ໄປຊອກ ຂ້ອຍເອງໄປຊອກບໍ່ເປັນ ບໍ່ເປັນຊິໄປ. ແນວໃດບໍ່ເປັນ ຄືວ່າຈັ່ງຊັ້ນ? ລາວບໍ່ຮູ້ພາສາລາວ. ບໍ່ຮູ້ພາສາລາວ. ໂອ້ ບໍ່ຮູ້ພາສາລາວ. ໜັງສືກໍບໍ່ຮູ້. ໂອ້ ຢູ່ລາວແທ້ໆ ແລ້ວບໍ່ຮູ້ພາສາລາວແນວໃດ? ບໍ່ໄດ້ຮຽນໜັງສືບໍ່ ຫຼືວ່າແນວໃດ? ຮຽນຢູ່ແຕ່ບໍ່ຈົບ. ຮຽນບໍ່ຈົບ. ໂດຍ. ໜັງສືກໍບໍ່ໄດ້ຮູ້. ຮຽນຮອດ ປໍຫຍັງ? ເອົ້າ ປໍ 3. ປໍ 3. ໂດຍ. ວ້າ ພີ່ນ້ອງເອີຍ ປໍ 3 ແຕ່ວ່າບໍ່ຄ່ອຍຮູ້ໜັງສືເພິ່ນວ່າເນາະ ກໍແມ່ນແລ້ວເນາະ ຄົນແບບບໍ່ມີອີ່ຫຍັງເຂົາເອີ້ນ ວິຊາຕິດໂຕວ່າຊັ້ນຊະ ບໍ່ຮູ້ໜັງສື ຊິໄປທາງນອກທາງນາກໍມັນຊິລຳບາກແດ່ພີ່ນ້ອງເນາະ. ບໍ່ວ່າກັນ. ໂອເຄ ມີແຕ່ວ່າບ່າວຕູນຊິພະຍາຍາມຊອກວຽກແຖວໃກ້ໆນີ້ ຖ້າມີ ຕ້ອງໄປເດ້ ຍິນບໍ່? ໂດຍ. ຕ້ອງໄປເດ້ ໄປຊອກວຽກ. ຄວາມຈິງຂ້ອຍຊິບອກຕົງໆເດີ ບ່າວຕູນຊິບອກຕົງໆເດີ ບ່າວຕູນບໍ່ໄດ້ອີ່ຕົນ ບໍ່ໄດ້ອີ່ຕົນເຈົ້າເດ້ ອີ່ຫຼີ ນີ້ຄວາມຈິງ. FC ຊິວ່າກໍວ່າ ບ່າວຕູນອີ່ຕົນພວກລູກເຈົ້າ ພວກລູກນ້ອຍໆນີ້ນະ ແບບວ່າຕື່ນເຊົ້າມາລະຊິກິນອີ່ຫຍັງ ຖ້າພໍ່ແມ່ບໍ່ໄດ້ຊອກ ຖ້າພໍ່ແມ່ບໍ່ມີຫຍັງກິນ ບໍ່ມີຫຍັງໃຫ້ລູກກິນຫັ້ນນະ. ສົມມຸດວ່າຕື່ນເຊົ້າມາປຸບ ພວກລູກເຂົາບໍ່ໄດ້ຮູ້ຫຍັງເດ້ ພວກລູກນີ້ ຮອດຍາມກິນເຂົ້າ ຫິວເຂົ້າ ຄືມັນແຕ່ໄຫ້ເລີຍບັດນີ້ເດ້ ໄຫ້ຢາກກິນເຂົ້າເດ້. ແຕ່ວ່າຜູ້ທີ່ຮູ້ພັດບໍ່ຊອກ ລັກສະນະອັນນັ້ນນະ. ແຕ່ວ່າດ້ວຍຄວາມວ່າມັນກໍມີອຸປະສັກຫຼາຍຢ່າງພີ່ນ້ອງເອີຍ. ໜຶ່ງກໍບໍ່ມີລົດໄປຫາ ໄປຊອກວຽກ, ສອງກໍຄືບໍ່ມີເງິນຊິຈ້າງລົດ ຊິຊື້ນ້ຳມັນໄປວຽກ ກໍຄືເພາະວ່າຢູ່ເຮືອນຢູ່ຊານ ເງື່ອນໄຂກໍບໍ່ມີແດ່ພີ່ນ້ອງເອີຍ. ກະໂອເຄ ບ່າວຕູນຊິຊອກໃຫ້ ຖ້າມັນມີຢູ່ເຂດນີ້. ແລະສຳລັບຂອງນ້ອງເດັ່ນ ໂອເຄແລ້ວ ນ້ອງເດັ່ນມີແລ້ວ. ເອົ້າ ສົມມຸດວ່າແດ່ ເອົາຈັ່ງຊີ້ ຊິຖາມນຳບ່ອນດຽວເລີຍກັບນ້ອງເດັ່ນຫັ້ນ ຖ້າເຂົາ ສົມມຸດເຂົາວ່າຍັງຮັບ ໄປເຮັດບໍ່ກັບນ້ອງເດັ່ນ? ໄປ. ສອງຄົນ. ໄປ. ໄປເຮັດຢູ່ຫັ້ນສອງຄົນກັບນ້ອງເດັ່ນ ພໍດີເລີຍ ພວກເຈົ້າສອງຄົນບ້ານດຽວກັນ ເຮືອນໃກ້ກັນ. ໂດຍ. ໄປເຮັດກັບນ້ອງເດັ່ນ ແຕ່ວ່ານ້ອງເດັ່ນແນ່ ແບບວ່າໄດ້ຍິນຂ່າວໆແລ້ວວ່າໂອເຄໄດ້ ຖາມກັບຫົວໜ້າງານ ແຕ່ວ່າເຮົາຍັງບໍ່ທັນໄດ້ຖາມລາຍລະອຽດ ໂຕນີ້ນີ້ຍັງບໍ່ທັນຮູ້ລາຍລະອຽດວ່າເພິ່ນຊິຈ້າງແບບໃດແດ່ ກິນຢູ່ນຳບໍ່ ເລີ່ມຕົ້ນເທົ່າໃດ ໂຕນີ້ເຮົາຍັງບໍ່ທັນໄດ້ຮູ້ ມີແຕ່ວ່າ ເພາະວ່າຊ່ວງນີ້ທີມງານເຮົາ ແລ້ວກໍບ່າວຕູນນີ້ກໍຢາກວຽກຫຼາຍແດ່ພີ່ນ້ອງເອີຍ ກໍມາທາງບ້ານອາລີງແດ່ ບ້ານໜອງເດີມແດ່ ໄປບ້ານໜອງສາລີແດ່ ບ້ານທົ່ງຫວາຍຫັ້ນ ກໍເລີຍບໍ່ໄດ້ໄປທາງພຸ້ນ. ເອົາໄວ້ບ່າວຕູນແບບໄດ້ຜ່ານໄປທາງນັ້ນຫັ້ນນະ ໄດ້ຂີ່ລົດຜ່ານໄປທາງນັ້ນ ແລ້ວຊິແວ່ໄປຖາມເລີຍເນາະ ທາງເຈົ້າຂອງງານຫັ້ນ. ແຕ່ວ່າບ່າວຕູນກໍໄດ້ບອກແລ້ວວ່າ ກະຢ່າຟ້າວຮັບເດີ ຢ່າຟ້າວຮັບຄົນອື່ນເດີ ເພາະວ່າເຮົາມີນ້ອງຊາຍ ນ້ອງຊາຍຄືນ້ອງເດັ່ນຫັ້ນແຫຼະ ເຮົາຊິເອົານ້ອງເດັ່ນໄປຝາກຢູ່ຫັ້ນ ໄປເຮັດວຽກຢູ່ຫັ້ນເນາະ. ຖ້າມີຄືໄປເນາະ. ໂດຍ. ໄປແທ້ເດ້. ຊື່ເຢດເນາະ ເຢດ. ໂດຍ. ກໍຄືເຢດ ກໍຄືຜົວຂອງນ້ອງຊິມ ພີ່ນ້ອງເອີຍ ຄືກັບຄົນໜຶ່ງທີ່ວ່າທຸກຍາກປາກໝອງຢູ່ນີ້ເນາະ. ກໍບໍ່ແມ່ນວ່າພວມມາທຸກຍາກດອກ ກໍທຸກຍາກແຕ່ລຸ້ນພໍ່ລຸ້ນແມ່ແລ້ວເນາະ ທຸກຍາກແຕ່ລຸ້ນພໍ່ລຸ້ນແມ່ ກໍບໍ່ວ່າກັນເນາະ ລຸ້ນພໍ່ລຸ້ນແມ່ທຸກຍາກກໍເລື່ອງຂອງເຂົາ ສຳລັບບ່າວຕູນເດ້. ແຕ່ວ່າລຸ້ນເຮົາ ເຮົາຕ້ອງສູ້ ເຮົາຕ້ອງສູ້ ລຸ້ນເຮົາ ສູ້ແນວໃດກໍໄດ້ ສູ້ເພື່ອລູກນີ້. ເຈົ້າບໍ່ໄດ້ຕົນບໍ່ລູກເຈົ້ານະ? ລາວບໍ່ໄດ້ຮູ້ຫຍັງເດ້ນັ້ນ. ແມ່ນ. ລູກເຈົ້າບໍ່ໄດ້ຮູ້ຫຍັງເດ້ ຕື່ນເຊົ້າມານີ້ຢາກເຂົ້າລະໄຫ້ເລີຍເດ້ຫັ້ນ ໄຫ້ຂໍກິນນົມກິນເຂົ້າໄດ້ບັດນີ້ເດ້. ບັດອີ່ມລະຢູ່ແບບບໍ່ໄດ້ຮູ້ຫຍັງເລີຍ ບໍ່ໄດ້ເຈັບ ບໍ່ໄດ້ເປັນ ບໍ່ໄດ້ປ່ວຍ ບໍ່ໄດ້ຄິດຫຼາຍ ມີແຕ່ຜູ້ເຮົາ ຜູ້ເປັນພໍ່ເປັນແມ່ນັ້ນແຫຼະ ພະຍາຍາມ. ກໍບໍ່ວ່າກັນພີ່ນ້ອງ ເພາະວ່າດິນດອນຕອນຫຍ້າສີສ້າງກໍບໍ່ມີ ກໍມີແຕ່ຄືບ່າວຕູນເວົ້າເມື່ອກີ້ນີ້ເນາະ. ໂດຍ. ຖ້າທາງອ້າຍບ່າວນີ້ໄປຫາ ໄປຊອກວຽກເອງບໍ່ເປັນ ກໍບໍ່ຮູ້ພາສາລາວແດ່ພີ່ນ້ອງເອີຍ ບໍ່ຮູ້ຊິສື່ສານກັບໃຜຫັ້ນນະເນາະ ບໍ່ຮູ້ຊິສື່ສານວ່າຊິບໍ່ກ້າວ່າຊັ້ນຊະ. ໂດຍ. ເອົ້າ ແລ້ວຄືສົມມຸດຈັ່ງຊີ້ ອ້າຍບ່າວນີ້ບໍ່ຮູ້ພາສາລາວຈັ່ງຊີ້ ສົມມຸດບ່າວຕູນຊອກວຽກໄດ້ ຄິດວ່າມັນບໍ່ໄດ້ເປັນອຸປະສັກອີ່ຫຍັງບໍ່? ສົມມຸດວ່າໄປເຮັດວຽກປຸບ ສົມມຸດຫັ້ນນະ ແບບເວລານັ້ນເພິ່ນເວົ້າພາສາລາວຢູ່ຫັ້ນເດ້ ບ່ອນໄປເຮັດວຽກກໍເວົ້າພາສາລາວແດ່ ຄິດວ່າຮັບໄດ້ບໍ່? ຮັບມືໄດ້ບໍ່? ໄດ້. ໄດ້ເນາະ. ໂດຍ. ເພາະວ່າບໍ່ໄດ້ໃຊ້ຄວາມ ເອີ້ນວ່າຈັ່ງໃດ ບໍ່ໄດ້ໃຊ້ຄວາມກ້າເນາະ ວ່າອັນນີ້ໄປຖາມວຽກ ອາໄສຄວາມກ້າເດ້ ໄປຖາມວຽກ ຄືເຮົາເຫັນຈັ່ງຊີ້ນີ້ ຢູ່ບ່ອນຫັ້ນມີບໍ່ ມີວຽກບໍ່ ເຮົາກໍໄປຖາມເລີຍວ່າ ຢູ່ບ່ອນນີ້ຕ້ອງການພະນັກງານບໍ່ ແບບວ່າຕ້ອງການແບບໃດກໍໄດ້ນະ ກໍຄືພະນັກງານນີ້ແບບໃດກໍໄດ້ເນາະ ສຳລັບອ້າຍບ່າວ. ໂດຍ. ແບບໃດກໍໄດ້ ຄືເຮັດເບິດ ຂໍແຕ່ໄດ້ເຮັດ. ໂດຍ. ເອົາແບບໂຕນີ້ ບ່າວຕູນເວົ້າແທ້ເດ້ນີ້ເດ້ ຄັນແບບເຮັດແລ້ວຄືບ່າວຕູນຊິຊອກເດ້. ຕິກາງຫາຍລາວເດີ. ເວົ້າພາສາລາວກໍໄດ້ ເພື່ອພີ່ນ້ອງ FC ເພິ່ນເຂົ້າໃຈນຳ. ເຮັດເນາະ. ເຮັດ. ຈັກໜ້ອຍ FC ຊິວ່າບ່າວຕູນບັງຄັບບໍ່ ຫຼືວ່ານັ້ນ ກໍຊິຖາມຄວາມໝັ້ນໃຈອີກຄັ້ງຫັ້ນນະ. ເຄີຍຢູ່ບໍ່ໃນຄວາມຄິດວ່າຢາກໄປເຮັດວຽກຢູ່ນອກ ແລ້ວຝາກເງິນມາໃຫ້ລູກເມຍໃຊ້ກິນນີ້ແຫຼະ ຄືລູກກໍສອງຄົນຮຽນແມ່ນບໍ່? ໂດຍ. ອັນນີ້ກໍກຳລັງກິນນົມຢູ່ ຖ້າສົມມຸດແມ່ບໍ່ສະບາຍຈັ່ງຊີ້ນີ້ ລູກຊິກິນນົມໃຜບັດນີ້? ສົມມຸດແມ່ບໍ່ສະບາຍປຸບ ແມ່ເຂົ້າໂຮງໝໍເນາະ ລູກຊິບໍ່ເຂົ້ານຳບໍ່? ເພາະວ່າແມ່ບໍ່ສະບາຍເດ້ ລູກກໍຕ້ອງເຂົ້ານຳເນາະ. ເຄີຍຄິດຢູ່ບໍ່ແບບນັ້ນ? ຄິດຢູ່ບໍ່ວ່າຢາກຫາເງິນຫັ້ນນະ ຢາກຫາເງິນແບບເພື່ອມາຈຸນເຈືອນະຄອບຄົວນະ ເຄີຍຄິດບໍ່? ເຄີຍຄືກັນ. ແລ້ວເຄີຍ ທີ່ຜ່ານມານີ້ເຄີຍໄປເຮັດວຽກຢູ່ນອກບໍ່? ບໍ່. ບໍ່ເຄີຍເລີຍ? ບໍ່. ບໍ່ເຄີຍໄປພີ່ນ້ອງ. ໂອ້ ມີແຕ່ຮັບຈ້າງເຂດບ້ານນີ້. ໂດຍ. ຄືຫາປູກມັນ ຫາໂລກມັນຈັ່ງຊີ້ບໍ່? ໂດຍ. ເນາະ ພີ່ນ້ອງເນາະ. ແຕ່ ທາງອ້າຍບ່າວເພິ່ນກໍຍັງບໍ່ເຄີຍໄດ້ໄປເຮັດວຽກຢູ່ນອກ ກໍມີຄວາມເປັນຫ່ວງໜ້ອຍໜຶ່ງເນາະ ພີ່ນ້ອງເນາະ. ຄືທາງນັ້ນກໍໃນເມືອງແດ່ ກໍເພິ່ນກໍໃຊ້ພາສາລາວ ແຕ່ຄິດວ່າໜ້າຈະບໍ່ໄດ້ ຈາກການສຳພາດນີ້ໜ້າຈະບໍ່ແມ່ນບັນຫາສຳລັບພາສາລາວ ເພາະວ່າອ້າຍບ່າວເພິ່ນກໍເວົ້າໄດ້ຢູ່ພາສາລາວ ກໍສ່ຳແບບຕອບຖາມໄດ້ຢູ່ຫັ້ນນະ ກໍບໍ່ເຖິງຂັ້ນວ່າເກັ່ງຫັ້ນນະ ແຕ່ກໍເວົ້າໄດ້ ສ່ຳແບບໃຫ້ຂໍ້ມູນ ສົມມຸດວ່າຢູ່ຮ້ານອາຫານເນາະ ສົມມຸດແຂກວ່າ ຢາກກິນອັນນີ້ ຢາກກິນອັນນັ້ນ ກໍໜ້າຈະໂອເຄຢູ່ ຂຽນໜັງສືກໍໂອເຄຢູ່ເນາະ ໄດ້ເນາະ. ບໍ່ໄດ້ ໜັງສືບໍ່ໄດ້. ຂຽນໜັງສືບໍ່ເປັນ. ບໍ່ເປັນ. ເອົາ ເວົ້າແທ້ນີ້ ເວົ້າແທ້. ແທ້ ບໍ່ເປັນໜັງສື. ໂອ້ຍ ເວົ້າໜັງສືບໍ່ເປັນ. ສົມມຸດໄປເປັນພະນັກງານເສີບຈັ່ງຊີ້ ເຮົາກໍຕ້ອງ ເພາະວ່າລູກຄ້າມາເນາະ ເຮົາຕ້ອງໄປຮັບອໍເດີນຳລູກຄ້າ ລູກຄ້າຊິເອົາຫຍັງແດ່ ກໍຕ້ອງຈົດໃສ່ເຈ້ຍ ຕຶບໆໆໆ ຈົດໃສ່ເຈ້ຍ ຈະຈົດເປັນລາຍການເອົາ. ສົມມຸດລູກຄ້າຊິເອົາຕຳບັກຫຸ່ງ ຕຳບັກຫຸ່ງໜຶ່ງຄົກ ເຂົ້າໜຽວໜຶ່ງຕິບ ພັນປາ ເຮົາກໍຕ້ອງຈົດໃສ່ ຕຶບໆໆ ແລ້ວໄປໃຫ້ແມ່ຄົວເພິ່ນເຮັດ ແລ້ວຈັກໜ້ອຍເຮົາກໍໄປເສີບຕາມທີ່ເຮົາຈົດໄວ້ຫັ້ນ ປະມານນັ້ນແຫຼະ. ທຸກຄົນເອີຍ ກໍເທື່ອທີສາມແລ້ວ ບ່າວຕູນໄປແຊ່ໂທລະສັບໃນຕູ້ເຢັນ ມັນຮ້ອນແຮງເນາະ. ເມື່ອກີ້ນີ້ກໍຄືຮອດ ແຕ່ວ່າບໍ່ຮູ້ໜັງສືເນາະ. ໂດຍ. ແຕ່ວ່າກໍໄດ້ຮັບປາກແລ້ວວ່າ ຄັນບ່າວຕູນໄດ້ວຽກກໍຊິໄປເຮັດເນາະ ໄປເນາະ. ໂດຍ. ເນາະ ໂອເຄ ມີແຕ່ວ່າເປັນຈັ່ງໃດ ບ່າວຕູນຊິມາແຈ້ງ ຈະໄດ້ຫຼືບໍ່ໄດ້ ບ່າວຕູນຊິມາແຈ້ງອີກຄັ້ງໃນມື້ໜ້າ ຖ້າມື້ໃດບ່າວຕູນໄດ້ຊອກ ແລ້ວບ່າວຕູນຊິມາແຈ້ງເດີ. ໂດຍ. ແລ້ວຮອດມື້ນັ້ນນີ້ຕ້ອງໄດ້ໄປເດ້ ໄປແທ້ເດີເນາະ. ໃຫ້ນ້ອງຊິມນະ. ເນາະ ນ້ອງຊິມໃຫ້ກິນນ້ຳພີ່ນ້ອງ. ບ່າວຕູນພໍດີຄໍແຫ້ງພໍດີເລີຍ. ຈັບກໍໄດ້ ຈັບກໍໄດ້. ຊິຖາມ ຊິໃຫ້ໜ້ອຍໜຶ່ງ ຊິໃຫ້ຂອບອົກຂອບໃຈທາງຜູ້ໃຫຍ່ເພິ່ນຊ່ອຍເຫຼືອຜັກກະຈາດແດ່. ເອົ້າ ກະໃຫ້ນ້ອງຊິມ ກໍຄືນ້ອງຊິມນີ້ໝູ່ ກໍຄືເພື່ອນເນາະ ເພື່ອນຂອງນ້ອງເດີມພີ່ນ້ອງເອີຍ ຜູ້ທີ່ຊ່ອຍວຽກນ້ອງເດີມຕະຫຼອດເລີຍ ບໍ່ວ່າການເຮັດກິນເຮັດຢາກເນາະ ເຮັດຕັກນ້ຳຕັກໃນ ເຮັດອັນນີ້ເຮັດອັນນັ້ນ ນ້ອງເດີມບໍ່ທັນ ກໍຄືມື້ວານນີ້ແຫຼະ ນ້ອງເດີມເຂົ້າໂຮງໝໍເນາະ ນ້ອງເດີມບໍ່ສະບາຍ ກໍນ້ອງຊິມໄປເຮັດຊ່ອຍວ່າຊັ້ນຊະ. ກໍເປັນການດີ ກໍຊົມເຊີຍໃຫ້ນ້ອງຊິມ. ເອົ້າ ຕໍ່ໄປນີ້ກໍຢາກໃຫ້ນ້ອງຊິມຂອບອົກຂອບໃຈທາງຜູ້ໃຫຍ່ໃຈດີທີ່ຊ່ອຍເຫຼືອຜັກກະຈາດນີ້ ໃຫ້ຂອບໃຈເພິ່ນແດ່. ຂອບອົກຂອບໃຈເດີ ຜູ້ໃຫຍ່ໃຈດີທີ່ຊ່ອຍເຫຼືອນ້ອງຊິມ ຊ່ອຍເຫຼືອຜັກກາດ. ແລ້ວກະຂໍໃຫ້ລ່ຳໃຫ້ລວຍ ຂໍໃຫ້ສຸຂະພາບແຂງແຮງ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ແລະ ສ່ຳນັ້ນແຫຼະ. ເປັນ ເອົາ ບັດນີ້ກະອ້າຍບ່າວອີກ ໃຫ້ອ້າຍບ່າວຂອບອົກຂອບໃຈ ຂອບອົກຂອບໃຈຜູ້ໃຫຍ່ໃຈດີທີ່ມາຊ່ອຍເຮົານີ້ນະ ມາຊ່ອຍເຮົາ ຜັກກະຕີ ຜັກກະຈາດນີ້ແຫຼະ ວ່າຮູ້ສຶກແນວໃດ ແລ້ວກໍອວຍພອນເພິ່ນ. ຮູ້ສຶກດີໃຈ. ເອົາໄມ້ນັ້ນຈັບໄປຖືກ ບໍ່ຖືກ ແບບນັ້ນ ເອົາ ຮູ້ສຶກ ບໍ່ຫົວ ບໍ່ຫົວ. ຮູ້ສຶກອັນນັ້ນນະ ຮູ້ສຶກດີໃຈ ດີໃຈນະ. ຜູ້ໃຫຍ່ໃຈດີຊ່ວຍນ້ອງນຸ່ງ. ຂໍຂອບໃຈນະ. ອວຍພອນເພິ່ນແດ່. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ເນາະ ກໍຄືທາງນີ້ນີ້ ສາທຸ ບອກຕະຫຼອດເນາະ ທາງນີ້ນີ້ບໍ່ຮູ້ເວົ້າພີ່ນ້ອງເອີຍ. ເອົາໆໆໆ ກໍບໍ່ວ່າກັນນະ. ເນາະ ອັນນີ້ຄືຄອບຄົວຂອງນ້ອງຊິມພີ່ນ້ອງເນາະ ກໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກໍຢູ່ບ້ານອາລີງນີ້ແຫຼະນະ. ຄືຢູ່ບ້ານນີ້ກໍມີຄົນທຸກຍາກຫຼາຍພີ່ນ້ອງເອີຍ. ເອົ້າ ມີແຕ່ວ່າຊິຂໍໂຕກັບກ່ອນເດີ. ໂດຍ. ກະບ່າວຕູນກະບໍ່ມີຫຍັງ ກະບໍ່ໄດ້ມີຫຍັງມາໃຫ້. ແປັບໆ ດຽວ ມີຢູ່ໃນລົດບໍ່? ແປັບໆ ຄືຊິມີຢູ່. ນ້ອງ ນ້ອງ ມານີ້ ຈັບກ້ອງໃຫ້ອ້າຍແດ່. ຖົງ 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 ແລງແລ້ວລອງເອົາໄປບ່າວ. ຈັບກ້ອງໃຫ້ອ້າຍແດ່. ເອົາ ໄປ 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 ໄປທາງພຸ້ນໄປ. ພີ່ນ້ອງເອີຍ ກະວ່າຊິວ່າບໍ່ມີ ມີຢູ່ພີ່ນ້ອງ. ບໍ່ຮູ້ວ່າຢູ່ໃນລົດຫຼືບໍ່ເນາະ. ຢູ່ໃນລົດພີ່ນ້ອງເອີຍ. ນີ້ ນີ້ຄືຂອງຜູ້ໃຫຍ່ໃຈດີ ເພິ່ນກໍຝາກເງິນມາໃຫ້ທາງເບົາຕູນພີ່ນ້ອງເອີຍ. ເບົາຕູນກໍເລີຍເຮັດເປັນຖົງຊູຊີບ ໄປ ເປັນຖົງຊີບເຂົາເອີ້ນ. ມາ ມາ ມາ. ດຽວ ອັນນີ້ມັດໝໍເດີ ມາເດີທຸກຄົນ. ເບົາຕູນກໍບໍ່ມີຫຍັງໃຫ້ເດີ ມີແຕ່ນີ້ແຫຼະ ມາລ້າໆ. ກໍຄືອັນນີ້ຂອງ ອັນນີ້ຂອງ ເອົາກ່ອນ ອັນນີ້ຂອງຜູ້ໃຫຍ່ໃຈດີ ກໍຄືຊື່ແມ່ທິບ ເພິ່ນຢູ່ເຢຍລະມັນ ເພິ່ນຝາກເງິນມາໃຫ້ 2,000 ບາດ. ເພິ່ນໃຫ້ເບົາຕູນແດ່ຊື້ເຄື່ອງຢູ່ຮ້ານອ້າຍບ່າວອານົງເນາະ. ເພິ່ນໃຫ້ຊື້ເຄື່ອງຢູ່ຮ້ານອ້າຍບ່າວອານົງ ອຸດໜູນອ້າຍບ່າວອານົງຫັ້ນນະ ແລ້ວເຮັດເປັນຖົງຢາງ ຖົງຢາງຊີບ ຄືເນາະ ຖົງຊີບ ຈຳນວນມີຢູ່ຫ້າຖົງພີ່ນ້ອງເນາະ ກໍຄື 1,500 ບາດຂອງເພິ່ນ ກໍຖືກຢູ່ເງິນລາວປະມານຢູ່ 900,000 ພີ່ນ້ອງເອີຍ. ກໍທີ່ເຫຼືອກໍຄືເພິ່ນໃຫ້ເບົາຕູນຕື່ມນ້ຳມັນລົດພີ່ນ້ອງເນາະ. ເອົ້າ ນີ້ເດີ ມີປາກະປ໋ອງ ມີໝາກເຜັດ ມີແຟັບ ມີໝີ່ ມີນ້ຳຕານ ມີສະບູກ້ອນ ມີປາແດກ ອີ່ຫຍັງຢູ່ນີ້ແຫຼະ. ເອົ້າ ຂອບໃຈເພິ່ນແດ່ ເພິ່ນຊື່ແມ່ທິບ ຢູ່ເຢຍລະມັນ ຄົນໄທ. ຂອບຄຸນຫຼາຍໆເດີ ທີ່ແມ່ທິບທີ່ຊ່ວຍເຫຼືອເນາະ. ເອີຍ ແປັບໆ ນີ້ໆ ໄມ ລືມເອົາໄມ ຈັກໜ້ອຍແມ່ທິບເພິ່ນບໍ່ໄດ້ຍິນເດ້ ຄັນບໍ່ໄດ້ໃສ່ໄມ. ເອົາເວົ້າເລີຍ. ຂອບຄຸນນະຄະ ຫຍັບໆໆ ທີ່ແມ່ທິບຊ່ວຍເຫຼືອນ້ອງ. ເວົ້າເລີຍ. ໂດຍ ເວົ້າໂລດ ເວົ້າຄວາມຮູ້ສຶກຈາກໃຈ ແລ້ວແບບເພິ່ນມາຊ່ວຍເຫຼືອນະ. ຄວາມຮູ້ສຶກນ້ອງດີໃຈຫຼາຍ ທີ່ແມ່ທິບຊ່ວຍນ້ອງຊິມກັບຜົວ. ຈັບໄວ້ເດີ ແບບຊ່ວຍເກືອກັບໝາກເຜັດ ສະບູ ປາແດກ ໝີ່. ແຕ່ຂອບໃຈຫຼາຍ ໆ ແລ້ວກໍອວຍພອນ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ເອົາ ອັນນີ້ກໍຄືການໃຫ້ຄວາມຮູ້ສຶກ ແລະ ການໃຫ້ພອນຂອງນ້ອງຊິມພີ່ນ້ອງເນາະ. ຄືເຄື່ອງນີ້ແມ່ນເຄື່ອງຂອງແມ່ທິບ ເພິ່ນຢູ່ເຢຍລະມັນ ເພິ່ນກໍເປັນພີ່ນ້ອງຝັ່ງໄທ ເພິ່ນຝາກເງິນຈຳນວນ 2,000 ບາດມາໃຫ້ເບົາຕູນ ເພິ່ນໃຫ້ເບົາຕູນຊື້ເຄື່ອງແບບນີ້ແຫຼະ. ເພິ່ນບອກວ່າໃຫ້ໄປແຈກພີ່ນ້ອງປະຊາຊົນຄົນທີ່ທຸກຍາກ ເພິ່ນວ່າໃຫ້ໄປແຈກໄປໃຫ້. ເບົາຕູນກໍຈັດເປັນຫ້າຖົງທັງໝົດເນາະ ກໍເອົາມາໃຫ້ນ້ອງຊິມມື້ນີ້. ຈັບກ້ອງນະ ຊິຈົບຄລິບຢູ່ນີ້ເລີຍ. ເຫັນບໍ່ ສອງຄົນນະ ເຫັນບໍ່ ຂ້າງຫຼັງຢູ່ໃນນີ້. ເນາະ ເອົາ ກະສຳລັບຄລິບນີ້ກະຊິຈົບລົງຢູ່ບ່ອນນີ້ເລີຍເດີເນາະ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເນາະທຸກທ່ານ ແລະ ຂໍຂອບໃຈທາງແມ່ທິບເນາະ ທີ່ຊ່ວຍເຫຼືອທາງທີມງານລາວໃຕ້ເຮົາ ແລ້ວກະເບົາຕູນເນາະ ທີ່ໃຫ້ຄວາມເຊື່ອໝັ້ນ ແລະ ຄວາມໄວ້ເນື້ອເຊື່ອໃຈ ຝາກເງິນມາໃຫ້ຈຳນວນ 2,000 ບາດພີ່ນ້ອງເອີຍ. ແລ້ວ 1,500 ບາດເພິ່ນໃຫ້ເບົາຕູນໄດ້ຊື້ເຄື່ອງອຸດໜູນໃຫ້ບ່າວອານົງ ແລ້ວກະຊື້ເຄື່ອງນີ້ກໍແມ່ນໃຫ້ແຈກທາງພີ່ນ້ອງຜູ້ໃດທີ່ແບບວ່າຂາດແຄນລຳບາກ. ມາຕໍ່ອີກຄັ້ງພີ່ນ້ອງເອີຍ ເມື່ອກີ້ກໍຊັບຮ້ອນເນາະ ກໍເອົາເທົ່ານັ້ນເນາະ. ກ່ອນອື່ນໝົດກໍຕ້ອງຂໍຂອບໃຈທາງຜູ້ໃຫຍ່ໃຈດີ ກໍຄືແມ່ທິບພີ່ນ້ອງເອີຍ ທີ່ເພິ່ນເມດຕາເນາະ ເພິ່ນເມດຕາທາງທີມງານ ແລ້ວກໍເມດຕາທາງພີ່ນ້ອງຊາວລາວເນາະ ພີ່ນ້ອງເນາະ. ເພິ່ນເຫັນຄວາມທຸກຍາກຂອງພີ່ນ້ອງຊາວລາວ ກໍຄືແບບທີມງານເຮົາໄດ້ຖ່າຍທອດໃຫ້ທາງ FC ໄດ້ເບິ່ງໄດ້ເຫັນພີ່ນ້ອງເນາະ. ເອົ້າ ກະສຸດທ້າຍທ້າຍສຸດນີ້ກໍຂໍອວຍໄຊໃຫ້ພອນທາງແມ່ທິບເນາະ ຂໍໃຫ້ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີເນາະ. ເຮັດຫຍັງກໍຂໍໃຫ້ລ່ຳໃຫ້ລວຍ ໄປທາງໃດກໍຂໍໃຫ້ປອດໄພເນາະ ແລ້ວກະນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີເນາະ ສາທຸເນາະ. ແລ້ວກະຕ້ອງຂໍຂອບໃຈທາງ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງເບົາຕູນແຕ່ຕົ້ນຈົນຈົບເນາະ. ແລ້ວກະຂໍອວຍໄຊໃຫ້ພອນໃຫ້ FC ທຸກທ່ານ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍຍິ່ງຂຶ້ນເດີເນາະ ສາທຸ. ແລ້ວກະຖ້າ FC ທ່ານໃດ ແບບຢາກສ້າງບຸນ ຢາກຮ່ວມບຸນນຳກັນ ກໍສາມາດທັກຫາ ຫຼື ຕິດຕໍ່ຫາທາງບ່າວຕູນ ຫຼື ທີມງານເນາະ ກໍສາມາດທັກຫາໄດ້ ກໍທີມງານເຮົາ ແລ້ວກໍບ່າວຕູນກໍພ້ອມທີ່ຈະເປັນສະພານບຸນໃຫ້ເນາະ. ເອົາ ສຳລັບຄລິບນີ້ກໍຊິຈົບລົງຢູ່ບ່ອນນີ້ເລີຍເດີ ແລ້ວກໍຂໍກ່າວຄຳວ່າສະບາຍດີເດີ. ເອົາ ບາຍບາຍ.